ຊາຍນີ້ຍິງ ຍິງຊາຍກໍເບິ່ງໃນຫັ້ນເຂົາວ່າ ມັນມີ ໃນເຈົ້າເສຍນະ ເຂົາວ່າຊົງ ໃບທະບຽນຢູ່ເນາະ ຊົງຕໍ່ເສຍນີ້ໄດ ແປວ່າຊົງຂ້ອຍນີ້ 8 ລ້ານກັບໝູໂຕໜຶ່ງເລີຍເບິດ. ໂດຍ ໂດຍ. ຄັນຄືວ່າພໍ່ບ້ານນະ ເຂົາບໍ່ຊົງໄດ້ນະ ຂອງແນວວ່າ ບໍ່ຊົງໄດ້ໂຕນັ້ນເນາະ. ໂຕນັ້ນມັນບໍ່ຊົງໄດ້ໂຕນັ້ນນະ ເພາະວ່າເປັນເງິນແບບວ່າເຮົາແບບຮີດມັນ ເນາະ ເພາະວ່າໂຕນັ້ນມັນເປັນອັນຂອງລາຍເຊັນຂອງເຂົາອັນນັ້ນ. ໂດຍ ໂດຍ. ເຮົາຊິຢາກໄດ້ນຳພໍ່ບ້ານນະ ບໍ່ໄດ້ ບໍ່ເອົາແລ້ວນັ້ນນະ ເຮົາກໍບໍ່ຫານເອົາຄືກັນ. ຈະໄດ້ແຕ່ນີ້ແຫຼະ ສ່ວນຂອງເຂົານັ້ນເປັນຜູ້ ເປັນພະຍານໃຫ້ເຮົານະ. ໂດຍ ໂດຍ. ຈົນຂ້ອຍບໍ່ທັນໄດ້ໄປສະເໜີອັນໃບອັນພໍ່ບ້ານນຳສົ່ງມາວ່າໃຫ້ສະເໜີພໍ່ບ້ານຫຍັງຢູ່ທາງພີ້ ຂ້ອຍຟັງເບິ່ງຊະກ່ອນ. ໂອ້ ມັນຟັງເບິ່ງມັນກໍບໍ່ເປັນຕາແລ້ວ ຂ້ອຍລະຢ່າ ຊິອຳຫອມໄປຊັ້ນ. ແນວນີ້ແຫຼະອ້າຍນ້ອງເອີຍ ຈັ່ງວ່າຄັນວ່າໝູ່ເຈົ້າຢາກລົງຄລິບນະ ໄປໂລດມື້ອື່ນ ຂ້ອຍບໍ່ໃຫ້ຜິດຫຍັງ. ໂດຍ. ຂ້ອຍບໍ່ເວົ້າຄວາມຜິດແລ້ວໂອເຄໂລດນະ ໃຫ້ເຂົາຟັງ. ອັນຜູ້ທີ່ວ່າ ໂອ້ ຕູ້ກ້ອນນີ້ເອົາເມຍສະເພາະນັ້ນ ໃຜຢູ່ນຳໃຜໄດ້ ໃຫ້ເບິ່ງ ໄປເບິ່ງເນາະວ່າ ໃຫ້ເຂົາເບິ່ງ ມີຄວາມຜິດຫຼືບໍ່ມີຈັ່ງຊີ້ເນາະ. ຊາວໂລກເຂົາເບິ່ງ. ໂດຍ ໂດຍ. ໂອ້ ສະເພາະຕູ້ກ້ອນນີ້ເປັນຈັ່ງຊີ້ ຜິດ. ຄັນເວົ້າວ່າຂ້ອຍຜິດນີ້ກໍໃຫ້ເຂົາເບິ່ງແມ່ນບໍ່? ໂດຍ ນີ້ເມຍບໍ່ຢູ່ ໃຫ້ ໂດຍ ເຂົາກໍຊິຍິນຢູ່ຫັ້ນ. ໂດຍ ແມ່ນໆ ມັນກໍຊິອອກໃນນີ້ແຫຼະ. ແມ່ນແລ້ວ ອຳຫອມໄປຈັ່ງ ຊິຮູ້ວ່າຜິດໄປຖືກກໍມື້ອື່ນນີ້ກໍຮູ້ແຫຼະ ມື້ອື່ນ. ຮູ້ແຫຼະ ໃຫ້ຊາວໂລກເຂົາຮູ້ຈັກເບິດ. ຈັ່ງວ່າຕູ້ກ້ອນນີ້ເອົາເປັນອະໄລ ເອົາບໍ່ທັນຮອດພໍເດືອນນະນີ້ເອົານີ້. ໂດຍ ແມ່ນ. ເອົາມານີ້ ໝູ່ເຈົ້າກໍຊິຮູ້ຈັກແລ້ວມື້ຂ້ອຍເອົາມານະ. ຊິອັນນັ້ນ ມັນຮອດຄົບເດືອນວັນທີ 26 27 ບໍ່? ຍັງບໍ່ ຮອດເດືອນ ຊີ້ດອກ. ຢູ່ນຳກັນຍັງບໍ່ຮອດເດືອນສ່ຳເນາະຕູ້ເນາະ. ບໍ່ແລ້ວ ມັນຊິຮອດເດືອນໄປສັງ ເກືອບເດືອນເນາະ. ມີຄວາມເວົ້າແນວນັ້ນແນວນີ້. ກໍຄືວ່າແຫຼະແມ່ ຄືກັນກັບອັນເຂົາມາຮ້າຍມື້ມາທຳອິດນັ້ນ ຂ້ອຍເອົາເມຍນັ້ນ ຜູ້ສາວມາເວົ້ານັ້ນ ກໍເຂົາກໍຢ່າເລີຍດອກ ຢ່າ ຂ້ອຍວ່າບໍ່ເວົ້າກໍຢ່າ ເວົ້າວ່າເມຍຜູ້ນັ້ນເມຍຜູ້ນີ້ ເມຍໃຜ ຜູ້ສາວ. ຜູ້ສາວຕ້ອງໆ ມັນປະກັນກັບຜົວມັນຢູ່ພາກຂອງພາກນັ້ນພຸ້ນ. ລູກມັນສອງຄົນກໍປະຢູ່ນຳມັນ ຜົວມັນຢູ່ພາກຂອງ ຢູ່ອຸບົນ ຢູ່ກຸງເທບພຸ້ນ. ມັນມາແຕ່ມັນຢູ່ນຳພໍ່ນຳອ້າຍນຳນ້ອງມັນຢູ່ໃນບ້ານນີ້ ມາແລ້ວມັນຮ້າຍ ຂ້ອຍເອົາເມຍປະນະ. ໂດຍ. ມາແລ້ວວ່າເມຍເຂົາຈັ່ງຊັ້ນຈັ່ງຊີ້ ວັນນັ້ນເຂົາຫານເວົ້ານະ. ຂ້ອຍວ່າເຈົ້າຈະໄປເວົ້າໄດ້ວະ ຂ້ອຍຫຼິ້ນມັນກ່ອນເດ້ບາດນີ້ ແລ້ວຂ້ອຍເອົາເມຍປະແລ້ວມັນຮ້າຍ ຜູ້ສາວນັ້ນນະ. ຮ້າຍນະ ຂ້ອຍກໍບໍ່ປາກດອກ ຂ້ອຍເອົາໄປປະເມຍເຮືອນດຳມັນເພິ່ນນັ້ນຢູ່ຫັ້ນ ຂ້ອຍກໍໜີແຕ່ນີ້ນະ ຂ້ອຍຢ້ານມັນເກະກະກັນນັ້ນ ຊັ້ນຈັ່ງຊີ້ດອກ ຂ້ອຍປົບ ມາແລ້ວເພິ່ນວ່າຈັ່ງຊັ້ນຈັ່ງຊີ້ ໂອ້ຍ ເວົ້າບໍ່ໄດ້ຍິນບໍ່ ຊັ້ນວ່າມັນເວົ້າວານນີ້. ຂ້ອຍຈັ່ງ ໂອ້ ຂ້ອຍບໍ່ໄດ້ ບໍ່ໄດ້ ຫາເວົ້ານະ ແທ້ເມຍໃຜ ຂ້ອຍພາໄປເບິ່ງນີ້ ເບິ່ງນີ້ກໍໄດ້ແຫຼະ ອັນສາວອັນນັ້ນນະ ມັນຊິນັບຫຍັງອັນມັນນີ້ ຄວາມຕຸ້ຍຄວາມໃຫຍ່ນະ. ຄົນຢູ່ໃນບ້ານນີ້ຂ້ອຍເສຍ ຊື້ຂອງກິນຂອງຢູ່ໄປໃຫ້ ມັນກໍຈັກເທົ່າໃດ. ມັນນັ້ນກໍດີ ແຕ່ກີ້ຂ້ອຍກໍວ່າຊິເອົາມັນນັ້ນແຫຼະ ມັນມາຫາລູກໄມ້ລູກຫຍັງຮອດນາຂ້ອຍພີ້. ນີ້ນັ້ນ ບັດນີ້ຂ້ອຍເອົາມັນຢ່າງນີ້ກໍຂ້ອຍເອົານັ້ນ ມັນວ່າເອົາໜີເດີ ເມຍເຈົ້ານະເອົາໜີເດີ ຂ້ອຍພັນໄດ໋ມັນວ່າ ອັນວ່າ ແທ້ມັນກໍເວົ້າໃສ່ປາບໃສ່ຂ້ອຍນີ້ດອກ ເພິ່ນໄດ້ຍິນມັນເວົ້າແລ້ວ ໂອ້ຍ ເອົາແລ້ວ ມັນຢາກເມືອແຕ່ພຸ້ນໄດ໋. ແຕ່ວ່າຂ້ອຍຢາໂອບລົມກັບຊຸມມັນໄປເອົາມັນນີ້ແຫຼະ ເຂົາເມຍມາພວນແລ້ວເຊົ້ານີ້ແຫຼະ ມາໂອບລົມແລ້ວກໍຢູ່. ບັດນີ້ມາ ມັນຫາຢູ່ຫາຂໍ້ຜິດນະ ຂ້ອຍບໍ່ຜິດຊື່ໆໃດ ຂ້ອຍເວົ້າຊື່ໃດ ມັນຢາກເມືອ ຄົນມັນຢາກໜີແຕ່ຂ້ອຍນີ້ ນັ້ນແນວນີ້ຢູ່. ໂອ້ຍ ຂ້ອຍວ່າຈັກຊິເຮັດແນວໃດແລ້ວ ຂ້ອຍຮັກ ແຕ່ວ່າຂ້ອຍບໍ່ຜິດ ຂ້ອຍ ແນວມັນຜິດ ຂ້ອຍບໍ່ເວົ້າ ຂ້ອຍບໍ່ເຮັດນະ. ເຫັນບໍ່ ມັນເວົ້າກັບຂ້ອຍຈັ່ງຊັ້ນຈັ່ງຊີ້ນະ ຄືວານນີ້ນະ. ແທ້ຖືກວ່າລູກໃຜເມຍໃຜຄືກັນແມ່ນບໍ່ ຊິໄປພຸ້ນນັ້ນ ເອົາກະຕ່າ ບໍ່ແມ່ນອັນນັ້ນດອກ ກະຕ່າຢາງແນວອັນຖືລົງໄປເມືອງໄປນານັ້ນນະ. ກະແຕບສອງສາຍນັ້ນ ມັນຊິຄວນຮ້າຍຂ້ອຍບໍ່ຊັ້ນ. ຂ້ອຍເວົ້າວ່າ ເອົາ ຊິຖືອັນນີ້ບໍ່ໄປໃສ່ປາແດກ ໄປໃສ່ພຽງ ມັນກະເປື້ອນກະເປື້ອແລ້ວ ອັນນີ້ຂອງບໍ່ແມ່ນວ່າຂອງຖືໄປບ້ານຄົນໃດ ກະຕ່າບໍ່ ຫຼືຫຍັງ ກະຕ່າກໍມີຢູ່ໃນເຮືອນນີ້ກະ ມັນກະຖືໄປກວ່າ ກະຕ່າເປັນງວງນັ້ນ ຄັນວ່າຢາກຖືໄປນັ້ນ ບັດບໍ່ຖື ຖືໂຕນັ້ນ ຂ້ອຍເລີຍເວົ້າ ເວົ້າແລ້ວກໍປະ ແລ້ວກໍຈັບສຽມກັບຄຸ ກໍຊິລົງຫາໜໍ່ໄມ້ຢູ່ຫ້ວຍພຸ້ນ ໄປກໍໄປ ຢາກລົງກໍລົງ ຢາກໄປໃສກໍໄປ ຂ້ອຍກໍບໍ່ໄດ້ເວົ້າແນວໃດດອກ ຂ້ອຍບໍ່ ຂ້ອຍຊິຮ້າຍເມຍ. ຊີ້ນະ ເພິ່ນກໍ ຄຶດເບິ່ງຮີດນີ້ ນີ້ ອັນເຊື້ອ ອັນຊາດອັນນີ້ນະ ຊາດຮີດເມຍຂ້ອຍໄດ໋ນີ້ ບ້ານກັງໄດ໋ນີ້ ຂ້ອຍຍັງບໍ່ເອົານຳເມຍນີ້ ຂ້ອຍຍັງບໍ່ເວົ້າເອົາມັນ ຂ້ອຍເບິ່ງຖານະແລ້ວນັ້ນ ມັນຊິເອົາຫຍັງມາແຕ່ໃສ? ເສື່ອສີ່ເຄືອ ໝອນສີ່ໜ່ວຍ ສາດສີ່ຜືນ ແພສີ່ວາ ຮີດຂ້ອຍ ຮີດເຮືອນຮີດບ້ານຂ້ອຍໄດ໋ນີ້. ຂ້ອຍຍັງບໍ່ໄດ້ເວົ້າເອົານຳເມຍຈັກດີ້ໃດ໋. ຂ້ອຍມາເບິ່ງຖານະເມຍນັ້ນ ໂອ້ຍ ຜ້າຫົ່ມ ຫົ່ມມັນຍັງບໍ່ຢາກມີແລ້ວ ບັດຊິໄປເວົ້າເອົາສາດເອົາເສື່ອນີ້. ຄັນເອົາຈັກແລ້ວ ຄັນມາແລ້ວກໍບໍ່ໃຫ້ເສຍຮີດເສຍຄອງເນາະ ເອົາໜ້າເອົາຕາລູກເມຍມາ ມາແລ້ວຊື້ເອົາສາດນີ້ກໍດີ ເສື່ອສາດອາສະນະ. ຂ້ອຍລະມາຄິດເບິ່ງ ປະ ຮອດມື້ແຕ່ງມື້ແປງແລ້ວ ຂ້ອຍຊິເອົາຂອງຂ້ອຍນີ້ລົງມາ ອັນນີ້ເຄື່ອງຂອງເມຍ ຂອງໃນເຮືອນຂ້ອຍບໍ່ໄດ້ອຶດເດ້ ແຕ່ຂ້ອຍຊິຢ່ານະ ດຽວນີ້ນະ. ມັນໂລດ ມັນເປັນແນວນີ້ແຫຼະ. ໂອ້ຍ ເຊົາ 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 ຂ້ອຍບໍ່ເວົ້າເອົາຫຍັງອີກ ຂ້ອຍເວົ້າເອົາຕັ້ງແຕ່ຮີດຂ້ອຍເສຍນັ້ນແຫຼະ ຂ້ອຍຢ່າໂລດ ໄປມື້ອື່ນນີ້ນະ. ສົ່ງຂ້ອຍ ສົ່ງແລ້ວລະກັບມາບໍ່ພໍ່ໃຫຍ່ມື້ອື່ນນະ? ມາແລ້ວ ຫຼືວ່າ ບໍ່ໄດ້ຢູ່ແລ້ວ ຢູ່ພຽງເມືອມອບໃຫ້ອ້າຍໃຫ້ນ້ອງເຂົາ ແລ້ວກໍເວົ້າຮີດເວົ້າຄອງ ພໍ່ບ້ານເວົ້າແລ້ວ ເຂົາຊິສົ່ງໃຫ້ກໍສົ່ງ ບໍ່ສົ່ງແລ້ວມື້ໃດ ພັດວັນປັນມື້ ເຂົາຊິມາສົ່ງແລ້ວກໍແລ້ວແຕ່ເຂົາ. ຊິໄປສົ່ງຢູ່ສານບໍ່ ຫຼືວ່າເຂົາຊິໃຫ້ໄປສົ່ງຢູ່ເຮືອນເຂົາ ແລ້ວກໍເຂົາວ່າ ເຂົາບໍ່ທັນໄດ້ບໍ່ ເຂົາຊິຮັບຊິກູ້ມາສົ່ງຂ້ອຍ ແລ້ວກໍແລ້ວແຕ່ເຂົາ. ໂດຍ ໂດຍ ແຕ່ວ່າໃຫ້ຂ້ອຍຢ່າ ບໍ່ເອົາຄືນນັ້ນບໍ່ໄດ້. ຄັນຂ້ອຍຜິດ ຂ້ອຍເສຍໃຫ້. ເຂົ້າໃຈບໍ່? ຂ້ອຍໄລ່ເມຍນີ້ ໃຫ້ໄລ່ຫານຜ່ານໜີຈັ່ງຊັ້ນຈັ່ງຊີ້ນະ ຂ້ອຍເສຍໃຫ້. ໂດຍ ອັນນີ້ເມຍບໍ່ຢູ່ບໍ່ໄດ້ ກິນບໍ່ເປັນ ລັງຕີຮີສີ່ຂີ້ຕະລານໄຄແລ້ວບໍ່ ບໍ່ຢາກໜີ ບໍ່ຢາກຢູ່ນຳຂ້ອຍນີ້ ແລ້ວສົ່ງຂ້ອຍ ແມ່ນລະຫວາ? ໂດຍ ຂອງຊາຍນີ້ຍິງຄືຫຍັງ ຍິງນີ້ຊາຍຄືຫຍັງ ແມ່ນແລ້ວ ຂອງຮີດມັນມີ. ໂດຍ ຄັນຖືກຂ້ອຍນີ້ບໍ່ດັບບໍ່ດີ ແມ່ນບໍ່ສົ່ງລູກເອົາເມຍ ຂ້ອຍເສຍໃຫ້ອັນນັ້ນ. ອັນນີ້ເມຍບໍ່ຢາກຢູ່ນຳຂ້ອຍນີ້ ແລ້ວເສຍໃຫ້ຂ້ອຍ ຊິມີບັນຫາຫຍັງ ເນາະ? ແມ່ນແລ້ວ ສົ່ງຂ້ອຍແລ້ວຂ້ອຍກໍຢ່າ ຂ້ອຍກໍບໍ່ເອົາຂີ້ດອກ ກຳໄລຫຍັງດອກ ເງິນຂ້ອຍ 8 ລ້ານກັບໝູໂຕນັ້ນນັ້ນ ສົ່ງມາໃຫ້ຂ້ອຍແລ້ວກໍຢ່າ. ໂດຍ ຂ້ອຍບໍ່ຊິອຳໄປຫຍັງ. ປະຕູຊື້ໝູໂຕເທົ່າໃດ? ປະຕູຊື້ ໂຕລະພັນ ໂຕລະພັນນັ້ນ 680,000 ເນາະ ຂ້ອຍໃຫ້ 700,000 ໂລດ ໝູໂຕນັ້ນນະ. ແຕ່ວ່າເອົາເງິນສົ່ງຂ້ອຍ ຂ້ອຍກໍເອົາ 800,000 ອັນ 700,000 ແລ້ວຂ້ອຍຢ່າ. ໂດຍ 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 ຄັນວ່າມີໝູກໍຂ້ອຍເອົາໝູນຳມື້ນີ້ນະ. ແລ້ວແຕ່ເພິ່ນຊິຄືນເນາະ ຄືນໝູກໍເອົາໝູ ຄືນມີໝູຄືນເອົາເງິນເນາະ. ເອີ ແຕ່ພີ່ນ້ອງເຂົາເຈົ້າກໍຮູ້ໝົດລະຕິພໍ່ໃຫຍ່? ຮະ? ພີ່ນ້ອງເຂົາເຈົ້າກໍຮູ້ເບິດລະຕິ? ຈັກນຳເຂົາແລ້ວ ບໍ່ຮູ້ ບໍ່ຮູ້ກໍຢ່າແລ້ວ ເລື່ອງຂອງເຂົາ ເລື່ອງຂອງມັນ. ຫາກຂ້ອຍຊິໄປສົ່ງມື້ອື່ນນີ້ ໄປຮອດແລ້ວ ຫາກເອື້ອຍນ້ອງເຂົາກໍຊິຄົ້ນຄວ້າຫາດອກ ພໍ່ບ້ານຫຍັງກໍດີ ພໍ່ບ້ານຢູ່ບໍ່ ບໍ່ຢູ່ ຂ້ອຍກໍເມືອມອບໃຫ້ຜູ້ໃດຜູ້ໜຶ່ງ ຂ້ອຍກໍມາແລ້ວ ຄັນວ່ານັ້ນກໍດີ ຂ້ອຍກໍຜັດວັນປັນມື້ມ້ຽນ ຄັນວ່າບໍ່ທັນໄດ້ຫຍັງກໍດີ. ໂດຍ ໂດຍ ເທົ່ານັ້ນແຫຼະ. ຂ້ອຍຊິເອົາລົດນ້ອງຂ້ອຍນີ້ ຂ້ອຍຢາກໃຫ້ນ້ອງຂ້ອຍນະມາຖາມ ບໍ່ ມັນວ່າໃຜຖາມຄືກັນນີ້ແຫຼະ. ນ້ອງຂ້ອຍບັກແຮງ ຄົນມັກສະບາຍຊັບ. ຊິນັ້ນພຽງອີກ ໄປມື້ນີ້ ຂ້ອຍຊິເອົານ້ອງຂ້ອຍກັບອັນໝໍຜູ້ໄປນຳມື້ນັ້ນແຫຼະ ຜູ້ເຊັນໃຫ້ຂ້ອຍນັ້ນແຫຼະ. ແມ່ຕູ້ເພິ່ນກໍເວົ້າເກັ່ງເນາະຕູ້ເນາະ. ເພິ່ນກໍເກັ່ງຂອງເພິ່ນເນາະ. ອໍ ຖືເວົ້ານີ້ ກໍຄືໝູ່ເຈົ້າເຫັນແລ້ວ ມື້ໄປແຕ່ມີປ້ານັ້ນ ເອື້ອຍນັ້ນນະ ບັດນີ້ຫວັງອັນ ມັນຊິມາ ມັນຊິເອົາເລື່ອງອັນ ເອົາເງິນໂຕອັນ 8 ລ້ານນີ້ໄປນະ ມັນຊິເອົາເລື່ອງຊະກ່ອນ ແລ້ວມັນຊິເມືອຊື່ໆນະ. ແປວ່າຊິຕົ້ມເອົາເງິນ 8 ລ້ານກັບໝູໂຕນີ້ນະມາກິນນີ້ນະ. ເປັດໂຕໜຶ່ງກໍລາຄາ ອັນຂ້ອຍເສຍນະ 300,000 ວ່າໂຕໜຶ່ງ 120,000 ຫາກຂ້ອຍເອົາໃຫ້ 300,000 ໂລດ ເປັດນັ້ນກໍດີ. ມື້ນັ້ນນະ ເຫັນບໍ່ ເອົາອອກມາໃຫ້ກິນ ລາບເປັດພ້ອມນັ້ນ. ຂ້ອຍບໍ່ຢາກມັກຍາກນະ ດຽວນີ້ນະ ມັນຫາກມັກຍາກກັບເຂົາເອງນະ. ເຈົ້າຊິວ່າແນວໃດ ຂ້ອຍຄາໄດ໋. ເນາະ ນັ້ນ ເອົາເລື່ອງຂ້ອຍປັບປັບປັບ ໂອ້ຍ ມັນຊິເປັນຈັ່ງໃດ ມັນບໍ່ເປັນຫຍັງໃຫ້ແລ້ວ. ຄັນຂ້ອຍ ຊ່ຳວ່າຂ້ອຍນະໄປຫາຫຼິ້ນແຊ່ເຊີງເຊົາ ບໍ່ໄດ້ຢູ່ໃນເຮືອນໃນນານີ້ ເອົາໂກຍ ແຮງເມືອແຕ່ເຫິງ ເນາະ. ແບບນັ້ນ ໄປນຳປະຕູກໍ ບໍ່ໝັ້ນໃຈໂລດ ມີຄວາມຜິດເນາະ ຄັນໄປແບບນັ້ນ ມີຄວາມຜິດນັ້ນ ມັນຫາຢູ່ຫາຄວາມຂ້ອຍຜິດນີ້ ມັນຢາກເມືອ ມັນຢາກໜີນະ. ມັນຫາກຂ້ອຍບໍ່ໄດ້ຜິດຫຍັງເດ້ບັດນີ້. ແລ້ວຫວ່າງເຊົ້ານີ້ນະ ເຂົາຖາມວ່າເປັນຫຍັງເຈົ້າຢູ່ບໍ່ໄດ້ ຢ້ານລາວຂ້າເດ້ນັ້ນ ເບິດເທົ່ານັ້ນ. ຢ້ານເທົ່ານັ້ນບໍ່? ຢ້ານຂ້ອຍຂ້ານະ. ບໍ່ມີເຫດຜົນບໍ່ວ່າຊິຂ້າຍ້ອນຫຍັງ ຍ້ອນຫຍັງ ບໍ່ມີ. ເອີ ຄັນຂ້ອຍເງືອດງຳກະທຳປາກວ່າຂ້ອຍຊິຂ້າແທນທີ່ແຮງຊິເຕະກວ່ານີ້. ອັນນີ້ເວົ້າເອງອັນນີ້ນະ ກໍຄິດເບິ່ງຫັ້ນແຫຼະ ກໍຢ່າມັນແຫຼະ ມັນບໍ່ຢູ່ບໍ່ໄດ້ລະ ມັນເມືອລະ ມັນສົ່ງຂ້ອຍກໍຢ່າ ມີບັນຫາຫຍັງ. ເປັນອັນນີ້ດອກ ຈະໄດ້ກັບມື້ອື່ນເນາະ. ຊິໄດ້ຮູ້ດອກ ມື້ອື່ນນີ້ນະ ເຫັນບໍ່ເມຍຂ້ອຍເມືອແຕ່ລຸ້ນກ່ອນ. ອັນນີ້ຕິວ່າຂ້ອຍຈັ່ງຊັ້ນຊິ ອ້າວ ເຈົ້າເຈັບເປັນເອັນອຸ່ນຢູ່ ໃຫ້ຂ້ອຍໄປນອນໄປຈັບໄປບາຍເຈົ້າຢູ່ ຂ້ອຍກໍບໍ່ເຮັດແຫຼະເນາະ. ໂດຍ ຮູ້ຈັກຢູ່ ເຈັບບ່ອນອື່ນໄຄລະບໍ່ ເຈັບແຂ້ງເຈັບຂາ ເຈັບຫົວເຈັບຕີນໄຄລະບໍ່ ເຈັບບ່ອນຂ້ອຍຊິເຮັດໂລດ ຂ້ອຍເວົ້າແຈ້ງໂລດແຫຼະ. ບໍ່ແລ້ວວ່າຂ້ອຍອອກເພັດອອກລາຍ ມັນບໍ່ແມ່ນອອກ ເປັນນຳເຈົ້າເອງແມ່ນລະຫວາ. ຂ້ອຍເວົ້າຫຍັງ ຂ້ອຍເວົ້າຜິດ ໂອ້ຍ ມາເວົ້າວ່າ ຂ້ອຍເອົາເມຍນັ້ນເທົ່ານັ້ນເທົ່ານີ້ ອັນເມຍຂ້ອຍຢູ່ລູກອັນເທົ່ານັ້ນເດືອນເທົ່ານີ້ເດືອນ ຂ້ອຍເວົ້າໃຫ້ເຂົາຫົວ ເວົ້າໃຫ້ໝູ່ຟັງ ໃຫ້ໝູ່ ຫຼາຍຄົນກໍຄືຊິຮູ້ຢູ່ດອກ ໂອ້ ຕູ້ກ່ອນເກັ່ງອີ່ຫຼີ ຈັ່ງຊັ້ນຊີ້ນະ. ບໍ່ແມ່ນວ່າເວົ້າປະໝາດເມຍໄດ໋ອັນນັ້ນ. ໂດຍ ໂດຍ ໂດຍ. ຄັນເວົ້າວ່າຂ້ອຍເຮັດເກັ່ງຈັ່ງຊັ້ນຊີ້ ໃຄລະບໍ່ນີ້ ໂອ້ຍ ເມຍຂ້ອຍຖືພາ 3 ເດືອນແຫຼະ ເຫັນແລ້ວຂ້ອຍເວົ້າມື້ນັ້ນ. ໂດຍ ໂດຍ. ຢູ່ນຳກັນ ຄັນໝູ່ເຈົ້າມາລົງຄລິບ ຖືພາ 3 ເດືອນ ວັນນັ້ນກໍໄປເວົ້າລົງຄລິບທັງມວນ ເພິ່ນວ່າ ອ້າວ ຂ້ອຍເຊີງເຈົ້າຈັ່ງຊັ້ນເທົ່ານັ້ນເທື່ອເທົ່ານີ້ເທື່ອ ໃຄລະບໍ່ ຄືນນັ້ນເທົ່ານັ້ນເທົ່ານີ້ເນາະ ແມ່ນບໍ່? ໂດຍ. ຍັງວ່າຂ້ອຍດູຫຼ້າພາເປຍກັບເມຍ. ອັນນີ້ ໂອ້ຍ ຂ້ອຍເອົາເມຍອັນບໍ່ພໍເດືອນ 2 ອາທິດ ເມຍຂ້ອຍຖືທ້ອງອັນທ້ອງ 3 ເດືອນນະ ຂ້ອຍງົມເບິ່ງທ້ອງເມຍຂ້ອຍຕິງດຶກດັກດຶກດັກ ລູກຄົນຢູ່ທ້ອງຂ້າງ ຄືຊິເປັນຜູ້ຊາຍກັບແມ່ຍິງ ຂ້ອຍເວົ້າແນວນີ້ ເວົ້າໃຫ້ຄົນຫົວເນາະ ຫົວຂ້ອຍເວົ້ານັ້ນນະ ພັດຜິດແຫຼະ ເວົ້າໄດ້ໃດ ຫວ່າງເຊົ້ານີ້ ເວົ້າສູ່ອັນເຂົາມາພົນຟັງ ຊາວພົນນະ. ໂອ້ຍ ເຂົາວ່າ ເປັນຄຳເວົ້າຫົວມ່ວນ ແຕ່ວ່າບໍ່ມີແນວເວົ້າອີ່ຫຼີດອກໃດເນາະ ຄັນວ່າມີແນວຜິດນີ້ ປາດໂທ້ ຂ້ອຍ ໃນນັ້ນຂ້ອຍກໍເຊຍໃຫ້ມັນຄັກໆໂລດ. ໂດຍ. ຄັນວ່າມີແນວຜິດໃດ ອັນນີ້ຂ້ອຍບໍ່ມີແນວຜິດຊື່ໆ ຢ້ານເສຍເງິນນັ້ນແຫຼະ ກໍຊິເວົ້າປີ້ນໜ້າປີ້ນຫຼັງກັບຂ້ອຍນະ. ຢ້ານເສຍກໍໄດ້ເສຍຢູ່ແລ້ວ ເປັນແນວນີ້ນະ ເພິ່ນບອກແຈ້ງໂລດແຫຼະ. ຖາມວ່າບໍ່ຢູ່ນີ້ ບໍ່ຢູ່ຍ້ອນເຫດໃດ? ບໍ່ຢູ່ຢ້ານຂ້ອຍຂ້າເມຍຂ້ອຍ 18 19 20 ເທິງລາວນີ້ ຂ້ອຍຂ້າ ຂ້ອຍຕີໃຜຈັກເທື່ອ? ຈົນມາລົງຄລິບມື້ນັ້ນ ຂ້ອຍຖາມແລ້ວ ໝູ່ເຈົ້ານະລົງຄລິບມື້ນັ້ນ ລາວວ່າ ໂອ້ຍ ຂ້ອຍຢູ່ນຳບໍ່ເຫັນລາວຢາກຂ້າຢາກຕີຫຍັງຈັກເທື່ອ. ໂດຍ. ກໍລາວເອງລະເວົ້າ. ແມ່ນ. ຂ້ອຍບໍ່ໄດ້ຈາຂ້າຈາຕີຈາເຕະຈາທັບ ບໍ່ ບໍ່ ແຕ່ວ່າເວົ້າສຽງດັງເລັກນ້ອຍ ໂຕເອງລະເວົ້າສຽງດັງນັ້ນດັງແທ້. ໂດຍ ຂ້ອຍສຽງດັງມາແຕ່ເກົ່າ ຕັ້ງແຕ່ໃດມາເນາະ. ຕັ້ງແຕ່ໃດມາ ເລື່ອງເວົ້ານີ້ ຂ້ອຍບໍ່ໄດ້ເວົ້າຄ່ອຍຈັກເທື່ອ ມີແຕ່ແປ້ງແປ້ງແປ້ງໂລດເວົ້ານີ້. ແມ່ນ ແມ່ນຢູ່. ຄືລາວເວົ້າມື້ນັ້ນນະ ສຽງເວົ້ານີ້ຂະໜາດມັນຫາກບໍ່ໄດ້ຢາກຂ້າຢາກຕີ ຂ້ອຍບໍ່ໄດ້ແມ່ນຊິຢາກຂ້າຢາກຕີເມຍ. ຄັນຢາກຂ້າ ຊິເອົາມາໃຫ້ພຽງໃນເຮືອນ ຂ້າໄປຂ້າຢູ່ເຮືອນມັນພຸ້ນ ມັນຍັງບໍ່ເປັນໂທດ ຊິມາຂ້າໃນເຮືອນເຮົານີ້ເປັນໂທດຍ້ອນ ໂອ້ຍ ເຊົາ. ໂດຍ. ບໍ່ມີຄວາມເວົ້ານະ. ເວົ້ານັ້ນ ຄັນເຮົາບໍ່ປາກບໍ່ຫຍັງນັ້ນໄຄຢູ່ ຄືກັນກັບຢາກເມືອນຳເຮົາ ເຮົາກໍບໍ່ໄດ້ປາກໄດ້ຫຍັງ ກໍທຳມະດາບ້ານເມືອງເວົ້າກັນໄປນີ້ແຫຼະເນາະ. ບັດໂທໃສ່ກະຊາກໃສ່ຂ້ອຍຈັ່ງຊັ້ນຈັ່ງຊີ້ ໂອ້ຍ ຈັ່ງບໍ່ມີແນວອັນນັ້ນ ບໍ່ມີເລື່ອງຢາກເວົ້າຢູ່ ມັນຫາກບໍ່ມີຄວາມຜິດຫັ້ນນະ. ທາງຢາກເວົ້ານະ ປາດ ຄັນວ່າມີໃນນັ້ນ ເອົາກູ ບໍ່ພໍຮອດ 5 ມື້ຊ້ຳມັນມານີ້ ມັນກໍເມືອແລ້ວ. ຂອງຫວັງຢາກຕົ້ມກິນເງິນນັ້ນ 8 ລ້ານຫັ້ນ ກັບໝູໂຕນັ້ນ ຊື້ມັນຫາກຕົ້ມບໍ່ໄດ້ເດ້ ບັດບໍ່ມີຄວາມເວົ້າ ຫາຂໍ້ຫາລາຍ ຢາກໃຫ້ຂ້ອຍຜິດຢູ່ນີ້. ຫາກຂ້ອຍບໍ່ຜິດຊື່ໆໃດ ບໍ່ເອົາ ອີ່ຫຼາດເອີຍ. ຄັນວ່າມີແນວຜິດນະ ເອົາ ໂອ້ຍ ເພິ່ນແຮງສີນັ້ນເນາະ ເນາະ. ມັນຊັບມັນໄປໄວ. ຫາກຂ້ອຍບໍ່ຜິດ ແນວມັນ ຄົນຊ່ຳຂ້ອຍແຫຼະ ອາຍຸ 50 60 70 ແຫຼະ ຊິຫາຂໍ້ຜິດກັບເມຍບໍ່? ຂ້ອຍກໍບໍ່ແມ່ນຂ້ອຍຊິບໍ່ຢາກໄດ້ເມຍ ຂ້ອຍກໍຢາກໄດ້ເມຍມາ ແຕ່ຂ້າລາວມານີ້ ຂ້ອຍກໍເບົາໄປນຳຢູ່ ບໍ່ວ່າວ່າ ໂອ້ຍ ບໍ່ເບົາ. ໂດຍ. ເຮັດຢູ່ເຮັດຫາກິນແມ່ນບໍ່? ໂດຍ. ດຶງເຂົ້າເດັດກິນກັບລາວ ຂ້ອຍກໍບໍ່ໄດ້ປະໝາດ. ເບິ່ງງົວເບິ່ງໝໍກັບລາວ. ບັດຂ້ອຍບັດລາວ ງົວກໍດີ. ໂດຍ. ເຂົ້ານ້ຳນັ້ນຄືຂ້ອຍບໍ່ໄດ້ໜຶ້ງອີ່ຫຼີ ແຕ່ລາວມາ ຂ້ອຍບໍ່ໄດ້ໜຶ້ງຈັກເທື່ອ ເຮັດຢູ່ເຮັດກິນຄືກັນ ຂ້ອຍກໍບໍ່ໄດ້ປະໝາດຫຍັງກັບເມຍ. ໂດຍ. ມັນຫາຂໍ້ຜິດຂ້ອຍນັ້ນ ເມຍນັ້ນ. ຊິນັ້ນພຽງ ຄັນວ່າຄົນບໍ່ຢາກເອົາຂໍ້ຜິດ ບໍ່ຢາກໃຫ້ຜິດບໍ່ເລວກັນເນາະ ແຕ່ງເຄື່ອງກໍຊິໄປນຳຂ້ອຍແຫຼະ ແນວໃດກໍແລ້ວແຫຼະ ເຈັບກໍພາກັນເຈັບນີ້ແຫຼະ ກໍໄປນຳຂ້ອຍ ຂ້ອຍກໍຊິວ່າຫຍັງ ບໍ່ໃຫ້ໄປເດ້ ຢ່າເດ້ ໄຄແລ້ວບໍ່ແມ່ນບໍ່ນີ້? ເຈົ້າລົງໜີແຕ່ເຮືອນໄປຫາເຫັດຫາຫອນຢູ່ພຸ້ນ ກໍຍັງໂທເອົາຢູ່ ກໍບໍ່ມາ ບໍ່ຢາກໄປ. ຫັ້ນເດ້ ບັດໄປແລ້ວກໍຫາຂໍ້ຜິດ ຫາໂກ ເວົ້າວ່າກາງຄືນນັ້ນໂທຫາຜູ້ສາວຈັ່ງຊັ້ນຈັ່ງຊີ້ ເວົ້າວ່າຂ້ອຍນະບໍ່ຢາກໃຫ້ເພິ່ນໄປນະ ຫາເລື່ອງໄດ໋ອັນນີ້ໄດ໋. ຂ້ອຍບໍ່ໄດ້ໂທໃສ່ຫາຜູ້ສາວຢູ່ໃສ. ມື້ເຊົ້າມາກໍໄປໂລດຜູ້ດຽວນະ ຫັ້ນເດ້ ເຫັນແລ້ວບໍ່ ມັນເວົ້ານະ. ຂ້ອຍຈັ່ງວ່າ ໂອ້ຍ ຈັ່ງບໍ່ມີຄວາມເວົ້າອີ່ຫຼີດອກ ຈົນພໍ່ບ້ານບ້ານເຂົາເອງນັ້ນ ໂອ້ ບໍ່ທັນໄດ້ແຕ່ງດອກລາວ. ໂອ້ ວ່າເພິ່ນກໍເວົ້າບໍ່? ມື້ນັ້ນນະ ຂ້ອຍເວົ້າ ໂອ້ຍ ຈັກຊິເປັນ ເພິ່ນຮູ້ລ່ວງໜ້າເນາະຕູ້ເນາະ. ເຂົາຍັງເວົ້າລ່ວງໜ້າ ເພິ່ນກໍໜ້າຈະຮູ້ ຂະໜາດວ່າພໍ່ບ້ານເນາະ ຈຳໄດ້ແຫຼະ. ພໍ່ບ້ານທາງຝ່າຍເພິ່ນ ເວົ້າ ໂອ້ຍ ຂ້ອຍວ່າບໍ່ເປັນຫຍັງດອກບ້ານນີ້ ໂອ້ຍ ບໍ່ທັນໄດ້ແຕ່ງດອກລາວ ຟັງໄປລາວ. ເວົ້າວ່າໄທບ້ານນະຊັງຊຸເພິ່ນເບິດ ຢູ່ໃນຫັ້ນນັ້ນ. ຈົນບໍ່ຢາກໃຫ້ຢູ່ໃນເຂດອັນຄຸ້ມວັງອັນນັ້ນ ລາວເອງໄດ້ເວົ້າ. ກໍຍ້ອນວັດນີ້ແຫຼະ ໂຕຢູ່ບໍ່ຢູ່ຄວາມໃຜແມ່ນລາວວ່າ.